ທາດຫຼວງວຽງຈັນ ຫຼື ທີ່ເອີ້ນກັນສັ້ນໆວ່າທາດຫຼວງ. ປະຫວັດທາດຫຼວງ. ທາດຫຼວງວຽງຈັນຕັ້ງຢູ່ເສັ້ນສຸດທາງທິດຕາເວັນອອກຂອງຖະໜົນທາດຫຼວງ, ບ້ານທາດຫຼວງ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ເປັນໂປລີຍະສະຖານອັນເປັນສັນຍະລັກຂອງປະເທດລາວ, ເປັນມິ່ງຂວັນຂອງປະຊາຊົນລາວຊາວພຸດທັງສອງຟາກຝັ່ງແມ່ນ້ຳຂອງ. ຕາມຕຳນານອຸລັງຄະທາດ, ທາດຫຼວງຖືກສ້າງຂຶ້ນເທື່ອທຳອິດໃນປີ ຄ.ສ. 236 ກ່ອນ ຄ.ສ. 307 ປີ. ສະໄໝການກໍ່ສ້າງວຽງຈັນໂດຍພະເຈົ້າຈັນທະບູລີ ປະສິດທິຈັກ ພ້ອມພະສົງທັງຫ້າ. ພະສົງລາວທີ່ຈົບຈາກການສຶກສາທຳ ແລະ ໄດ້ນຳເອົາພະບໍລົມທາດ ຫຼື ກະດູກຂອງພະພຸດທະເຈົ້າຈາກຊົມພູທະວີບ ຫຼື ອິນເດຍ. ການສ້າງທາດຫຼວງເທື່ອແລກນັ້ນພຽງແຕ່ກໍ່ສ້າງເປັນອຸມົງຫີນກວມກະດູກຂອງພະບໍລົມທາດເທົ່ານັ້ນ ແລະ ມີຮູບສີ່ຫຼ່ຽມ ກວ້າງ 5 ວາ ໜາ 2 ວາ ແລະ ສູງ 4 ວາ 3 ສອກ. ປີ ຄ.ສ. 1566 ພາຍຫຼັງການຍ້າຍນະຄອນຫຼວງຈາກຫຼວງພະບາງລົງມາຕັ້ງຢູ່ທີ່ວຽງຈັນ ຄ.ສ. 1560 ພະເຈົ້າໄຊຍະເສດຖາທິລາດໄດ້ກໍ່ສ້າງອົງທາດຫຼວງເປັນເທື່ອທີສອງ ແລະ ໄດ້ສ້າງເປັນທາດໃຫຍ່ກວມອຸມົງຫີນອັນເກົ່າ ເຊິ່ງມີທາດນ້ອຍ 30 ອົງ ອ້ອມທາດໃຫຍ່ເປັນບໍລິວານ ພ້ອມກົມມະລຽນ ແລະ ຫໍໄວ້ທັງສີ່ທິດ. ໃນທາດນ້ອຍແຕ່ລະອົງນັ້ນ ເພິ່ນໄດ້ເອົາຄຳໜັກ 4 ບາດ ຫຼື ເປັນທາດນ້ອຍ ບັນຈຸໄວ້ ເຊິ່ງມີໃບລານທີ່ເຮັດດ້ວຍຄຳຍາວ 3 ສອກ ແລະ ຈາລຶກເປັນພາສາບາລີດ້ວຍອັກສອນທຳຮອງໄວ້ທຸກອົງ. ເມື່ອກໍ່ສ້າງສຳເລັດ ເພິ່ນໄດ້ໃສ່ຊື່ທາດວ່າ ພະເຈດີໂລກະຈຸລາມະນີ, ແຕ່ຄົນສ່ວນຫຼາຍມັກເອີ້ນວ່າທາດຫຼວງ, ເຊິ່ງມີຄວາມໝາຍວ່າເປັນທາດທີ່ໃຫຍ່. ພາຍຫຼັງການກໍ່ສ້າງສຳເລັດປີ ຄ.ສ. 1570 ຍັງບໍ່ທັນໄດ້ສະຫຼອງ, ພະໄຊຍະເສດຖາທິລາດໄດ້ເດີນທາງລົງໄປທີ່ເມືອງອັດຕະປື ແລ້ວຫາຍສາບສູນໄປໃນປີ ຄ.ສ. 1571. ປີ ຄ.ສ. 1827 ສະໄໝພະເຈົ້າອະນຸວົງ ວິລະກະສັດ, ນະຄອນຫຼວງວຽງຈັນຖືກກອງທັບສະຫຍາມ ຫຼືວ່າໄທ ທຳຮ້າຍລົງຢ່າງຮາບກ້ຽງ. ກຳແພງນະຄອນຖືກມ້າງເພ, ຫໍໂຮງ ແລະ ວັດວາອາຮາມ ນັບທັງວັດນ້ອຍອີກ 100 ຈຸດຖືກເຜົາເປັນເຖົາຖ່ານ. ອົງທາດຫຼວງທີ່ສະຫງ່າງາມແຕ່ບູຮານນະການກາຍເປັນທາດຮ້າງຢູ່ກາງປ່າ. ປີ ຄ.ສ. 1876 ໂຈນຫໍໄດ້ມາມ້າງເພອົງທາດນ້ອຍອ້ອມອົງທາດໃຫຍ່ນັ້ນ ເພື່ອຊອກຫາເງິນຄຳ ແລະ ວັດຖຸມີຄ່າທີ່ຝັງຢູ່ອົງທາດ, ຈຶ່ງໄດ້ເຮັດໃຫ້ທາດຫຼວງທີ່ເປ່ເພຢູ່ແລ້ວນັ້ນຍິ່ງເປ່ເພຕື່ມ. ປີ ຄ.ສ. 1990 ເມື່ອຝັ່ງຝຣັ່ງໄດ້ເຂົ້າມາປົກຄອງດິນແດນລາວ, ພວກຝຣັ່ງເສດໄດ້ເຮັດການສ້ອມແຊມຍອດຂອງທາດ, ແຕ່ມີຮູບຊົງແຕກຕ່າງຈາກຮູບເກົ່າ. ໃນເທື່ອນີ້ມີຜູ້ເຖົ້າເລົ່າວ່າ ຜູ້ສ້ອມແປງໄດ້ເອົາຄຳຈາກຍອດອົງທາດໄປ. ອີກຕໍ່ມາປີ 1929 ລັດຖະບານຝຣັ່ງໄດ້ມີການສ້ອມແປງຄັ້ງໃຫຍ່ ຈົນຮອດປີ 1935 ຈຶ່ງສຳເລັດການກໍ່ສ້າງ. ເທື່ອນີ້ແມ່ນໄດ້ສ້ອມແປງຍອດຂອງທາດ, ສ້ອມແປງກົມມະລຽນຫໍໄວ້ທາງຕາເວັນຕົກ ແລະ ທາດນ້ອຍ ທີ່ເພພັງໃຫ້ມີຮູບຊົງຄືເກົ່າ. ປີ 1957 ເມື່ອພະລາຊະອານາຈັກລາວໄດ້ຮັບອິດສະຫຼະພາບເປັນເອກະລາດສົມບູນ, ລັດຖະບານລາວພາຍໃຕ້ພະບໍລົມລາຊະອຸປະຖຳຂອງພະບາດສົມເດັດພະເຈົ້າມະຫາຊີວິດ ສີສະຫວ່າງຫົວ ໄດ້ນຳພາປະຊາຊົນເຮັດບຸນສະເຫຼີມສະຫຼອງອາຍຸພະພຸດທະສາສະໜາຄົບຮອບ 2500 ປີ ພ.ສ. 2500 ຈຶ່ງໄດ້ເຮັດການຟອກຄຳແຕ່ສ່ວນກາງຂຶ້ນໄປ ແລະ ໄດ້ປັ້ນພະບໍລົມຮູບຂອງພະເຈົ້າເຊດຖາທິລາດ ປະດິດສະຖານໄວ້ທາງດ້ານຕາເວັນຕົກ ຊື່ກັບປະຕູເຂົ້າກົມມະລຽນ ເພື່ອເປັນອະນຸສອນທີ່ພະອົງໄດ້ຊົງສ້າງພະທາດຫຼວງຂຶ້ນໃຫ້ເປັນທີ່ສັກກາລະບູຊາຕໍ່ມາ. ທາດຫຼວງສູງ 45 ແມັດ, ມີໃບສີມາອ້ອມ 228 ໃບ, ມີບໍລິວານທາດນ້ອຍ 30 ອົງ ອ້ອມຮອບ ເອີ້ນວ່າປາລາ ມີ 30 ທັບ. ຕີນທາດຫຼວງດ້ານຕາເວັນອອກຫາຕາເວັນຕົກ ຍາວ 69 ແມັດ, ແຕ່ດ້ານເໜືອເຖິງດ້ານໃຕ້ຍາວ 68 ແມັດ ແລະ ກົມມະລຽນດ້ານນອກອ້ອມທາດຫຼວງແຕ່ລະດ້ານຍາວ 91.75 ແມັດ. ນີ້ກໍແມ່ນປະຫວັດຫຍໍ້ຂອງພະທາດຫຼວງວຽງຈັນ ແບບຄ່າວໆເນາະ.